ດ ມືດເຂົ້າມາອີກແລ້ວທຸກຄົນ. ແຕ່ຕະກີ້ນະແດດຢູ່ ບັດນີ້ນະມືດເຂົ້າມາອີກແລ້ວ. ຈັກໜ້ອຍແດດ ຈັກໜ້ອຍມືດຢູ່ມື້ນີ້. ແມ່ກະຢ້ານ ຢ້ານຝົນຕົກ ເພິ່ນວ່າຢາກໂທລົດເຂົ້າມາປັ່ນ. ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ສາວຍິງເພິ່ນໄດ້ມາຊ່ອຍສາວເອີນໄດ໋ ມື້ນີ້ມາຊ່ອຍມັດເຂົ້າ ມັດເຂົ້ານາໃຫ້ໃຫຍ່ກວ່າໝູ່ຫັ້ນແຫຼະທຸກຄົນ. ປ້າ ຍັງເຕັມຕຶ້ງຢູ່ ກຳລັງເລີ່ມມັດມື້ນີ້ເນາະ. ສາວຍິງເພິ່ນນັ້ນນະ ດຸດຸໄດ໋ທຸກຄົນ ຫາຊ່ອຍຜູ້ນັ້ນ ຫາຊ່ອຍຜູ້ນີ້ຢູ່ ເພາະວ່າຂອງເພິ່ນຍັງບໍ່ທັນລະເຮັດ. ໂອ້ຍ ບັດຂອງໝູ່ ບັດຂອງເຂົາເຮັດ ໃຫ້ໝູ່ໄປຊ່ອຍເນາະພີ່ນ້ອງ. ໃຫ້ສາວລິນມາຊ່ອຍ ໃຫ້ເອື້ອຍສາວລິນມາຊ່ອຍ ໃຫ້ສາວເອີນໄປຊ່ອຍ ແລ້ວບັດທີຂອງຕົວເອງກະ ແມ່ນ ຊ່ອຍກັນໄປຊ່ອຍກັນມານັ້ນນີ້ແຫຼະເນາະທຸກຄົນ ພີ່ນ້ອງກັນເນາະ. ພີ່ນ້ອງຄົນລາວບໍ່ປະບໍ່ຖິ້ມກັນ. ດຽວຊິໄປມັດເຂົ້າກັນເດີ. ນີ້ ຕອນນີ້ສາວຍິງເພິ່ນກະກຳລັງຮຸບມັດ ຮຸບມັດ. ດຽວຈັກໜ້ອຍກະສາວເອີນຊິໄປຫາຮຸບໃຫ້ ຮຸບມາໃສ່ອີກ. ມັນນ້ອຍໂພດ ມັດເລີຍ. ໂຫ ສຽງດຶງ ສຽງຕົດ. ຄືຈະບັກຫຼາຍໆ ບົນຮຸບເຂົ້າກັນຫະ ບໍ່ໃຫຍ່ປານໃດ. ປາດ ເບິ່ງນະທຸກຄົນ ຕົວມັນຕົກລ່ອງນະ ເມບນ້ຳຄັກອີ່ຫຼີ. ເຂົ້າຕັດເດ້ ນ້ຳຍ່ອຍສົດໆ. ຝົນດີແຮງປີນີ້ ຮອດຍາມກ່ຽວເຂົ້າແລ້ວກະຍັງຕົກຢູ່. ອີ່ແມ່ເພິ່ນເຊີເຂົ້າ ມັດຫຼາຍຄົນຢູ່ມື້ນີ້ ເຂົາອ້າຍເພິ່ນມາຊ່ອຍ. ນາໄຮ່ໃຫຍ່ຄືຊິແລ້ວຢູ່ດອກມື້ນີ້ ມັດແລ້ວກະຂົນ. ຮອດລະດູເກັບກ່ຽວແລ້ວກະຊິເຫັນແຕ່ກ່ຽວເຂົ້າມັດເຂົ້າແນວນີ້ເດີທຸກຄົນ ຢ່າຟ້າວເບື່ອກັນເດີ. ມັດບັກໃຫຍ່ບັກໃຫຍ່ເນາະ ມັດແລ້ວກະຕັ້ງໄວ້ ຕັ້ງໄວ້ໃຫ້ເພິ່ນແຫ້ງເນາະ. ກະຕົວນີ້ຫາມັດແລ້ວກະຄືຊິແຫ້ງຢູ່ດອກ ເພື່ອຂົນ. ມັດເຂົ້າຕັດແລ້ວ ແລ້ວສ່ວນທາງນີ້ນະຊິເປັນເຂົ້າກ່ຽວ ເຂົ້າກ່ຽວກັບເຂົ້າຕັດ ອັນນີ້ມັນກະຊິມັດແຕກຕ່າງກັນແດ່ເນາະ ເຂົ້າກ່ຽວກະມັດງ່າຍກວ່າ ເພາະວ່າມັນເປັນພອນ ເປັນພອນໃຫ້ແລ້ວເນາະ. ໃກ້ແລ້ວແລ້ວ ນີ້ທຸກຄົນ ໃກ້ຢາກແລ້ວແລ້ວ ຍັງເຫຼືອແຕ່ເຂົ້າອັນກ່ຽວ ຍັງບໍ່ຫຼາຍ ເຂົ້າມັດ ເຂົ້າຕັດນະ ແລ້ວແລ້ວ. ຕ້ອງຕໍ່ມັດ ມື້ນີ້ຕ້ອງຕໍ່ມັດ ຕ້ອງຕໍ່ຂົນເດ້ບັດນີ້ ຂົນ ອັນມັດແລ້ວ ແລ້ວກະຊິຂົນບັດນີ້ ຂົນເບິດມື້ ນາໄຮ່ໃຫຍ່. ທຸກຄົນ ເຂົ້າສະເອີນອອກງອກ ຈົນອອກງອກເລີຍ ມັດບໍ່ທັນເພິ່ນ ເພາະວ່າຝົນມັນແຮງ. ເຮົາກະແລ້ວນາທົ່ງສາມໄຮ່ເນາະ ຕອນນີ້ຍັງເຫຼືອແຕ່ນາຝັ່ງກຳນີ້ ອອກງອກແລ້ວເດີ ຊິບໍ່ໄດ້ຫວ່ານກ້າຕົກໃໝ່ລະບໍ່ ຫວ່ານເຂົ້າຕໍ່ເລີຍບໍ່? ນີ້ທຸກຄົນ ກຳລັງຂົນໄດ້ລົດໜຶ່ງ ກຳລັງຊິເອົາເມືອ ເມື່ອຍໆ ຂົນເຂົ້າໃສ່ລົດເພື່ອຊິເຕັມ ເປັນລົດໄຖໜຶ່ງ ກຳລັງໄດ້ລົດໜຶ່ງເນາະ ນາໄຮ່ໃຫຍ່ ເມືອກະຈະຊິຂົນລົງລານອີກເນາະ ລົງແຍງ ສາວຍິງເພິ່ນຍັງມັດກັບເຂົ້າອ້າຍ ຍ່າງນຳກົ້ນລົດໄຖ. ລານແລ້ວທຸກຄົນ ມາຮອດແລ້ວ. ອັນນີ້ຄືເຂົ້າທີ່ນາສາມໄຮ່ເນາະ ນາສາມໄຮ່ແປງ ເຮັດສອງແຍງເນາະ ເພາະວ່າອັນແຍງບໍ່ໃຫຍ່ ແລ້ວກະມັນປຽກ ແລ້ວກະປູຫຼາຍບ່ອນຫຼາຍແຍງ ຕາກໄປນຳ. ນີ້ອີກລານໜຶ່ງ ເຮັດສອງລານ ນາ ທໍ່ນາສາມໄຮ່ໄດ້ສອງອັນລານນີ້. ຕອນຢູ່ໃນລົດໄຖນະ ເຮົາກະຊິເປັນນາທົ່ງນີ້ເນາະ ນາທົ່ງໃຫຍ່ ໄຮ່ໃຫຍ່. ລົດໄຖກໍຈົນໄດ້ໃຊ້ຕີນເຫຼັກເນາະ ເພາະວ່າຝົນຕົກແລ້ວນ້ຳໄຮ່ນາມັນຫຼາຍ ແລ້ວຢ້ານລົດໄຖຄາ ໃຊ້ຕີນຢາງ ກໍເລີຍປ່ຽນໃຊ້ຕີນເຫຼັກ. ໃຊ້ຕີນເຫຼັກແລ້ວມັນໄຄແດ່ ລຸຍຂີ້ຕົມງ່າຍກວ່າຕີນຢາງ. ແກ່ມາຮອດແລ້ວກໍຊິໄດ້ຂົນລົງເນາະທຸກຄົນ ຂົນລົງນີ້ແຫຼະ ມາແຍງລົງລານເນາະ. ໂອ້ຍ ເມື່ອຍເດ້ ຕອນນີ້ກໍເວລາ 11 ໂມງ 11 ໂມງ 11 ນາທີເນາະ ກຳລັງໄດ້ລົດໄຖໜຶ່ງ. ໄປໃໝ່ທຸກຄົນ ຂົນລົງແລ້ວ ໄປອີກລົດທີສອງ. ກະໂທງລົດສາວເອິນນະ ລົດໄຖສາວເອິນນະ ເຮັດກະໂທງແບນເນາະ ບໍ່ໄດ້ເຮັດອັນກະໂທງແບບເຄາະ. ໄປໃໝ່ລົດທີສອງ ເພາະວ່າຕອນນີ້ກໍມືດກຶບເຂົ້າມາອີກແລ້ວທຸກຄົນ ມືດເຂົ້າມາອີກແລ້ວ. ປາດ ມືດເຂົ້າມາອີກແລ້ວທຸກຄົນ ແຕ່ຕະກີ້ນະແດດຢູ່ ບາດນີ້ນະມືດເຂົ້າມາອີກແລ້ວ ຈັກໜ້ອຍແດດ ຈັກໜ້ອຍມືດຢູ່ມື້ນີ້. ອີ່ແມ່ກໍຢ້ານ ຢ້ານຝົນຕົກ ເພິ່ນວ່າຢາກໂທລົດເຂົ້າມາປັ່ນ. ມືດເຂົ້າມາອີກແລ້ວ. ຂີ່ລົດໄຖໂຄງເຄງເຄງ ນັ່ງປິ່ນຫຼັງ ນັ່ງປິ່ນຫຼັງປິ່ນໜ້າ. ກຳລັງໄດ້ສອງລົດຂົນແລ້ວແລ້ວ ກຳລັງຊິເອົາເມືອ ຍັງອີກລົດໜຶ່ງ. ນາໄຮ່ໃຫຍ່ໄຮ່ນີ້ ແກ່ແຕ່ລະປີກໍໄດ້ສາມລົດ. ທ້ອງຟ້າກໍມືດຄຶ້ມ ຂົນຟ້າວຟ້າວ ຢ້ານຝົນມາອີກທຸກຄົນ ຢ້ານຝົນມາຫຳເຂົ້າອີກພີ່ນ້ອງ. ມາແລ້ວລົດຄັນທີສອງ ລົດຄັນທີສອງ ອັນເທື່ອທີສອງເນາະ ຖ້ຽວທີສອງ. ລົດຍິງມາມັດຊ່ອຍໄດ້ສອງໄຮ່ເນາະ ແລ້ວໄຮ່ໃຫຍ່ແລ້ວຂຶ້ນມັດໄຮ່ເທິງໄດ້ສອງໄຮ່ ແລ້ວສອງໄຮ່. ຕ້ອງຕໍ່ມັດ ຕ້ອງຕໍ່ຂົນເນາະ ເພາະວ່າຕັດໄວ້ຫຼາຍ ບໍ່ໄດ້ກ່ຽວເຂົ້າສອງມື້ນີ້ເລີຍ. ທ້ອງຟ້າກໍມືດໜ້າມືດຫຼັງອີກແລ້ວ. ເມືອລະບັດນີ້ ເມືອຂົນລົງອີກ ບັດນີ້ກໍກິນເຂົ້າທ່ຽງ ກິນເຂົ້າທ່ຽງແລ້ວກໍຈັ່ງຊິມາລົງຂົນ ລົງມາຂົນໃໝ່ອີກເນາະ. ກິນເຂົ້າທ່ຽງແລ້ວກໍຈັ່ງຊິໄດ້ລົງມາຂົນໃໝ່ອີກ. ຂຶ້ນບັດນີ້ແລ້ວກໍໄປຫາກິນເຂົ້າທ່ຽງ. ຍັງນາຢູ່ຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງນາຫົກໄຮ່ ເຈັດໄຮ່ ແຕ່ລະມັດ ກະຫັ້ນນັດເບິດແລ້ວ ຂົນອີກຕອນແລງ. ນີ້ແຫຼະເນາະ ທີ່ເຂົາວ່າລູກຊາວໄຮ່ຊາວນາເນາະ ຫຼັງສູ່ຟ້າໜ້າສູ່ດິນ. ຜູ້ສາວຊາວໄຮ່ຊາວນາກໍຊິປະມານນີ້ແຫຼະທຸກຄົນ. ເມື່ອຍແດ່ກໍແຕ່ກໍຕ້ອງເຮັດເນາະ ເພາະວ່າຮອດຍາມມັນແລ້ວ ກ່ຽວເຂົ້າກ່ຽວນ້ຳ. ສະເອີນນະ ນອນນາຕັ້ງແຕ່ດຳນາພຸ້ນແຫຼະທຸກຄົນ. ແຕ່ພໍຮອດກ່ຽວເຂົ້າ ບໍ່ທັນລະເຂົ້າເມືອນອນບ້ານ. ຖ້າບໍ່ແລ້ວເຂົ້າບໍ່ແລ້ວນ້ຳ ກໍຄືຊິບໍ່ໄດ້ເມືອນອນບ້ານທຸກຄົນ ເພາະວ່າເຮົາຕ້ອງນອນນາ. ຄັນຊິທ່ຽວກໍເຮົາປະງົວເດ້ ເຮົາປະງົວໄວ້ຢູ່ນາແລ້ວ ເຮົາກໍຕ້ອງນອນນາເລີຍ ດຳນາແລ້ວກໍ ຈົນຮອດຍາມແລ້ງພຸ້ນແຫຼະ ຈັ່ງໄດ້ເຂົ້າເມືອນອນບ້ານ. ແລ້ວເຂົ້າແລ້ວນ້ຳກໍໄດ້ເຂົ້າເມືອ. ຝົນຕົກມາມື້ນັ້ນນະ ນ້ຳໜອງກໍຕື່ມແບບບັກຫຼາຍ ຕະກີ້ນະບົກ. ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ຮອດແລ້ວ ມາໃຫ້ອ້າຍເພິ່ນຂົນລົງກ່ອນເນາະ ເພິ່ນຂັບລົດມາກ່ອນ. ເຊີນນ້ອງກະຍ່າງຮອດ ເມື່ອຍ ເມື່ອຍ. ດຽວຊິໄດ້ຂົນເຂົ້າເດີ. ຂົນລົງແລ້ວແລ້ວເນາະ ເບິ່ງແດ່ທຸກຄົນ ເຂົ້າສະເອີນບໍ່ແຫ້ງ ແຕ່ວ່າຂົນຂຶ້ນມາເນາະ ເພາະວ່າຕອນນີ້ກໍຟ້າກໍຍັງມືດຍັງຄຶ້ມຢູ່ ຂົນບໍ່ຂົນກໍມັນປຽກຢູ່ໄຮ່ນາຄືເກົ່າ ແລ້ວກໍຂົນຂຶ້ນມາທຸກຄົນ ຍ້ອນວ່າຢ້ານຝົນຕົກຮຳຕື່ມອີກ ປຽກກໍຂົນຂຶ້ນມາຄືເກົ່າ. ຂົນລົງແຕ່ລົດໄຖແລ້ວແຫຼະ ເມື່ອຍ ເມື່ອຍ ມື້ນີ້ນະ ກ່ຽວເຂົ້າຍັງບໍ່ເມື່ອຍຊ່ຳອັນເຮົາຂົນເຂົ້າໄດ໋ ເພາະວ່າຂົນເຂົ້າ ເຂົ້າຝົນຕົກຮຳແລ້ວມັນປຽກມັນໜັກ ໜັກ ໜັກ. ຄືຊິໄດ້ມັດຢູ່ ມັດລະ 5 ໂລ 10 ໂລບໍ່ຈັກ ຄວາມເພິ່ນໜັກ. ເຂົ້າສານກໍສອງກ່ອງ ນີ້ ເພາະວ່າພະແຍງນ້ອຍລະເຮັດສອງກ່ອງ ສອງບ່ອນ ມັນເຕັມພະແຍງແລ້ວ ໂຕໃດກະບໍ່ໄດ້ກອງ ຖິ້ມລົງ ຖິ້ມລົງໂລດ. ຜ້າຕັງກະປົກບໍ່ຫຸ້ມ ມັນຜືນນ້ອຍ ຜ້າຕັງກະໄດ້ ມີແຕ່ຜືນນ້ອຍໆ ຜ້າຕັງສີຂຽວກະນ້ອຍໆນະ ປົກບໍ່ຫຸ້ມ ປົກເຂົ້າກະບໍ່ຫຸ້ມ ຜ້າຕັງມັນນ້ອຍ. ໂອ້ຍ ເມື່ອຍເດ້ ສາວຍິງເພິ່ນກະເມືອແລ້ວເນາະທຸກຄົນ ເພິ່ນບໍ່ໄດ້ຢູ່ກິນເຂົ້ານຳ ເພາະວ່າເພິ່ນພ້າວນຳໝູ ໝູເພິ່ນໄດ້ລູກສອງຄອກ ເພິ່ນພ້າວເມືອເບິ່ງໝູນ້ອຍເພິ່ນເນາະ ໝູເພິ່ນໄດ້ສອງຄອກ ສອງແມ່ ແມ່ລະ 10 ປາຍໂຕ. ໂອເຄເນາະທຸກຄົນ ສາວເອິນກໍຊິໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເດີຈ້າ ມື້ໜ້າພໍ້ກັນໃໝ່ ຈັ່ງໃດກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍຝາກເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີຈ້າ. ສຳລັບມື້ນີ້ ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.